ກາບສະບາຍດີພີ່ນ້ອງ ກາບສະບາຍດີທ່ານຜູ້ຊົມເໝິດສູ່ຜູ້ສູ່ຄົນເດີຈ້າ. ຕອນນີ້ກໍໄດ້ 8 ເດືອນກັບ 2 ທິດປາຍພີ່ນ້ອງຈ້າ 8 ເດືອນກັບ 2 ທິດປາຍ. ນຸ່ງສົ້ງບໍ່ໄຫວແລ້ວຈ້າພີ່ນ້ອງ ຮັດແຮງ ແລ້ວກະນອນບໍ່ຫຼັບເນາະ. ທ່ານໝໍເພິ່ນກໍວ່າໃຫ້ປ່ຽນເປັນນຸ່ງສິ້ນພີ່ນ້ອງ. ບໍ່ໄຫວເລີຍພີ່ນ້ອງເອີຍ ນຸ່ງສົ້ງນະ ມັນເຄັ່ງພີ່ນ້ອງ ມັນແໜ້ນແຮງ ໃຈຈົນຊິຂາດພີ່ນ້ອງ. ທ້ອງກະສວດແຮງອີ່ຫຼີພີ່ນ້ອງຈ້າ. ໝໍນັດດາວເຮືອງນະ ວັນທີ 20 ເດືອນ 10 ພີ່ນ້ອງ ແຕ່ທ່ານໝໍເພິ່ນວ່າຢ້ານອອກກ່ອນ ເພາະວ່າມົດລູກຕ່ຳພີ່ນ້ອງ. ໜ້າຈະບໍ່ກາຍໝົດເດືອນນີ້ ບາງເທື່ອກໍໜ້າຈະບໍ່ກາຍວັນທີ 5 ຫຼືວ່າວັນທີ 10 ເນາະ. ຍັງອີກປະມານ 2 ທິດນີ້ລະພີ່ນ້ອງ 2 ທິດ 3 ທິດນີ້ແຫຼະ. ທ່ານໝໍເພິ່ນວ່າໜ້າຈະບໍ່ຮອດວັນທີ 20 ເດືອນ 10 ເພາະວ່າທ້ອງດາວເຮືອງລົງແຮງອີ່ຫຼີພີ່ນ້ອງ ລົງແຮງ ແລ້ວກະມັນຮູ້ສຶກວ່າມັນເລີ່ມແບບ ເລີ່ມປວດພີ່ນ້ອງເອີຍ. ຕອນນີ້ໄດ້ 35 ອາທິດເນາະ ໝໍວ່າໜ້າຈະປະມານ 37 ອາທິດເນາະ ຫຼືວ່າ 38 ອາທິດ ເພາະວ່າມັນເລີ່ມປວດ ເລີ່ມໜັກ ເລີ່ມແບບມັນໜ່ວງພີ່ນ້ອງເອີຍ. ເລີ່ມຊິໄດ້ເຈັບອີກແລ້ວ. ຫຼາຍຄົນວ່າ ໂອ້ຍ ມີລູກແລ້ວກະຮູ້ຈັກຢູ່ດອກ. ລູກແຕ່ລະຄົນບໍ່ໄດ້ຄືກັນພີ່ນ້ອງຈ໋າ ເຈັບກໍບໍ່ຄືກັນອີກເນາະ. ແມ່ເຖົ້າມາ ນຸ່ງສົ້ງບໍ່ໄດ້ ແຕກແລ້ວພີ່ນ້ອງເອີຍ ໃຈຊິຂາດ. ນຸ່ງສົ້ງນະ ປ້າ ໝຸດໝັດແຮງອີ່ຫຼີ. ສົ້ງໂຕໃດກະຫົວຍານຈົນໝົດ ຫົວຍານກະນຸ່ງບໍ່ໄດ້ບາດນີ້. ນີ້ມາກ່ອນ ສະບາຍດີປ້າລຸງ. ມັນໝຸດໝັດເອີຍ ໃຈຊິຂາດ. ມັນນຸ່ງສິ້ນຄືວ່າມີແຮງຍາວໂລດເນາະ. ເຮົາຄິດວ່າມັນຊິໝຸດໝັດໃດ ບັດມານຸ່ງຄືວ່າມີແຮງຍາວໂລດ. ໄປນຸ່ງສົ້ງໃຈເຮົາຈົນຊິຂາດ ເຮົານອນກໍບໍ່ຫຼັບ. ກໍບອກຢູ່ ມັນໃຫຍ່ແລ້ວເນາະ ນຸ່ງສົ້ງຍັງເວົ້າ ໃຈຊິຂາດ ນຸ່ງບໍ່ໄດ້ລະສົ້ງນະແມ່ເອີຍ. ຊື້ຈັກຜືນສິ້ນແຕ້ມ? ສອງ. ນຸ່ງສິ້ນແຕ້ມ ຊິຊື້ອີກຢູ່ສິ້ນແຕ້ມນະ. ອັນນີ້ມັນຍາວແຮງອີ່ຫຼີສິ້ນແຕ້ມນີ້ ໄປຊື້ຕົວສັ້ນກວ່ານີ້. ນຸ່ງກະໂປງລົງເລີຍ. ກໍນຸ່ງກະໂປງລວງແລ້ວ ເຮົານຸ່ງລົງຕ່າງຫາກ ລະນຸ່ງສົ້ງ ຢູ່ເຮືອນເດ້. ຫົວໂຕໃດກໍຍານ ຍານໝົດກໍຍັງຄັບອີກ. ນຸ່ງສິ້ນແຕ້ມ ຍານນັ້ນສຸດແລ້ວຍັງຄັບອີກ ນຸ່ງບໍ່ໄດ້. ເອົາ ຄືວ່າສະບາຍນີ້ ຄືວ່າຫາຍໃຈໂລ່ງ ນັ້ນ ເຫັນແລ້ວບໍ່? ຫາຍໃຈຈົນໃຈຊິຂາດແມ່ເອີຍ ຫາຍໃຈເຮົາໂລດ ເຮົາຄືຫາຍໃຈຜືດແທ້ ເຮົານຸ່ງສົ້ງເນາະ ນຸ່ງສົ້ງແລ້ວມັນຮັດ. ອັນນີ້ມັນໂລ່ງ ຄືວ່າເບິ່ງວ່າກູຊິລອງນຸ່ງເບິ່ງ ນຸ່ງເຂົ້າໄປພັດມີແຮງຍາວ. ໃກ້ຊິອອກແລ້ວ ຊິໝົດເດືອນນີ້ບໍ່ຈັກເນາະ ຄືຊິໝົດເດືອນນີ້ແຫຼະ ໃກ້ຊິອອກແລ້ວ ມັນຍັງນີ້ແຫຼະ ໃຈຊິຂາດຫຍັງວະ ຫາຍໃຈກໍບໍ່ອອກ. ໂອ້ຍ ວ່າຄືເປັນອັນນີ້ ມານຸ່ງສິ້ນ ວ່າຄືວ່າມີແຮງຍາວໂລດ. ໂອ້ຍ ລອງເບິ່ງຊື່ໆໃດ ຄືວ່າມີແຮງຍາວໂລດວະ. ພີ່ນ້ອງ ໃຫ້ກຳລັງໃຈດາວເຮືອງແດ່ເດີ. ເດັກນ້ອຍສອງໂຕນີ້ກະ ສະບາຍດີແມ່ ສະບາຍດີລຸງ. ອີແມ່ເຖົ້າອັນນະກະແຊັດແຕ່ກັບໝູ່ນະ. ເລນໂທລະສັບແລ້ວ ແມ່ເຖົ້າ ຮຽນໜັງສືແດ່ແມ່. ແມ່ເຖົ້າຊິໄດ້ ອັນແງ່ ອັນແງ່ອີກແລ້ວ. ພໍດີເຈົ້າມີວຽກແມ່ເອີຍ ເຮົາ ຫຼານເຕັມບ້ານເຕັມເມືອງບາດ ພໍດີເຈົ້າມີວຽກເລີຍ. ແມ່ ໄວ້ແຕ້ມໃຫ້ເຈົ້າ ຜູ້ໃຫຍ່ໜວດ. ໜ້າກໍບໍ່ເສົ້າປານໃດເນາະ. ປອດຂຶ້ນດຸນັ້ນ. ໄອ້ແບງຫຳເຈົ້າລູກ ອັດໄວ້ ເອົ້າ ອັດໄວ້ ບໍ່ໄດ້ເຫັນ ບໍ່ໄດ້ເຫັນ ບໍ່ໄດ້ເຫັນ. ປ້າ ພີ່ນ້ອງຈ໋າ ຕັ້ງແຕ່ຄອດລູກມາເນາະ ຄອດລູກມາຜູ້ທີໜຶ່ງກະທຳມະດາພີ່ນ້ອງ ຜູ້ທີສອງກະທຳມະດາ. ມາຜູ້ທີສາມນີ້ຮູ້ສຶກວ່າຕື່ນເຕັ້ນກວ່າເກົ່າພີ່ນ້ອງເອີຍ ບໍ່ຮູ້ວ່າເປັນແນວໃດເນາະ ແບບວ່າຮູ້ສຶກວ່າ ຮູ້ສຶກຕື່ນເຕັ້ນແຮງພີ່ນ້ອງ. ນຸ່ງສົ້ງບໍ່ໄດ້ແລ້ວຈ້າພີ່ນ້ອງ. ຫວ່າງປະມານທິດ ທິດໜຶ່ງນີ້ແຫຼະພີ່ນ້ອງ ທິດໜຶ່ງຄືນຫຼັງນີ້ແຫຼະ ຮູ້ສຶກວ່າ ດາວເຮືອງນຸ່ງສົ້ງນອນເດ້ພີ່ນ້ອງ ຮູ້ສຶກວ່າອຶດອັດແຮງໆ ພີ່ນ້ອງຈ໋າ ໃຈຊິຂາດເລີຍ. ອັນແມ່ກໍບອກຢູ່ວ່າໃຫ້ນຸ່ງສິ້ນເນາະ ແຕ່ວ່າດາວເຮືອງກະຄິດວ່ານຸ່ງສິ້ນຄືຊິໝົດໝັດພີ່ນ້ອງ. ບັດນີ້ບໍ່ໄຫວແລ້ວພີ່ນ້ອງເອີຍ ນອນມື້ຄືນນີ້ກັບມື້ຊືນນີ້ເນາະ ປັ້ນທ້ອງໝົດຄືນ ຄິດວ່າໂຕເອງບໍ່ໄຫວແລ້ວ ກໍເລີຍລອງອັນນຸ່ງສິ້ນເບິ່ງ ນຸ່ງສິ້ນກໍຮູ້ສຶກວ່າສະບາຍ. ດາວເຮືອງປັ້ນທ້ອງອອກພີ່ນ້ອງຈ໋າ ສ່ວນຫຼາຍມັກປັ້ນຕອນກາງຄືນພີ່ນ້ອງ ຄືຊິອອກກາງຄືນແຫຼະຜູ້ນີ້ນະ ເພາະວ່າພໍ່ເພິ່ນກໍອອກຕອນກາງຄືນພີ່ນ້ອງ. ບາງເທື່ອກໍປັ້ນ ປັ້ນແລ້ວກໍເຈັບເນາະ ມັນຊິເຈັບຈ່ອງໃສ່ອັນເຊີງກາງ ຈ່ອງໃສ່ມົດລູກເຮົາ ແລ້ວກໍມັນຊິຈ່ອງໃສ່ທາງຫຼັງພີ່ນ້ອງເອີຍ. ເຈັບຄ້າຍໆ ຄືເຈັບລິ້ນເຈັບຫົວ ຄ້າຍໆ ຕອນເຮົາຊິອອກລູກຫັ້ນເດ້. ແຕ່ວ່າອັນ ບາດຕື່ນຕອນເຊົ້າມັນກໍຫາຍໄປເນາະ ຄືຕອນແລງມາກໍເຈັບອີກ ຕື່ນເຊົ້າກໍຫາຍໄປ ເປັນແບບນີ້ປະມານທິດໜຶ່ງແຫຼະພີ່ນ້ອງ. ມັນຈະປັ້ນ ແລ້ວມັນຈະໜ່ວງ ແລ້ວມັນຖ່ອມ ມັນຈະເປັນແບບທ້ອງແຂງພີ່ນ້ອງ. ອັນ ນອນງ່ຽງເນາະ ຫຼາຍຄົນເວົ້າວ່າດາວເຮືອງຄືນອນຫງາຍ ອັນມື້ນັ້ນນະ ດາວເຮືອງນອນງ່ຽງພີ່ນ້ອງ. ກາງຄືນນະ ນອນຕະແຄງຊ້າຍນະ ຈົນເຈັບໃບຫູພີ່ນ້ອງເອີຍ ເຈັບໃບຫູເບື້ອງນີ້ ແລ້ວກໍເຈັບແຂນເບື້ອງນີ້ ເຈັບລົງໝົດເລີຍ ເພາະວ່ານອນແຕ່ຂ້າງດຽວ ຕະແຄງຂວາກໍບໍ່ໄດ້ສູ້ນອນ ສ່ວນຫຼາຍມີແຕ່ນອນຕະແຄງຊ້າຍ ເພາະວ່າໝໍເພິ່ນໃຫ້ນອນຕະແຄງຊ້າຍ ເພາະວ່າມັນຈະມີຜົນດີຕໍ່ລູກເນາະ ແລ້ວກໍລູກເຮົາກໍຈະຫາຍໃຈງ່າຍ ເພິ່ນວ່າແນວນີ້ນະ. ດາວເຮືອງກໍເລີຍນອນແຕ່ຕະແຄງຊ້າຍເນາະ ນອນຫງາຍນະ ບໍ່ສູ້ໄດ້ນອນດອກພີ່ນ້ອງ. ເທື່ອໄດ້ນອນກໍເປັນຍ້ອນວ່າດາວເຮືອງນະນອນຕະແຄງຊ້າຍຫຼາຍແລ້ວເນາະ ແລ້ວກໍຕະແຄງຂວາຫຼາຍແລ້ວຫັ້ນນະ ດາວເຮືອງກໍເລີຍນອນຫງາຍກໍບໍ່ດົນພີ່ນ້ອງເອີຍ ບາງເທື່ອກໍບໍ່ຮອດນາທີຊ້ຳ. ແຕ່ມື້ນັ້ນນະຖ່າຍຄລິບເນາະ ດາວເຮືອງກໍເລີຍ ຄັນຊິນອນຕະແຄງຊ້າຍກໍມັນປວດເລີຍເດ້ພີ່ນ້ອງ ມັນນອນ ມັນປວດໃບຫູ ແລ້ວກໍປວດອັນ ປວດໄຫຼ່ປວດຫຍັງນີ້ແຫຼະ ດາວເຮືອງກໍເລີຍນອນຫງາຍມື້ນັ້ນເນາະ. ແຕ່ປົກກະຕິນະກະບໍ່ໄດ້ນອນ ເພາະວ່າດາວເຮືອງກໍເປັນຄົນເນັ້ນໜັກແຫຼະເນາະ ຄືອາຫານການກິນຄືກັນ ແນວໃດທີ່ວ່າກິນບໍ່ໄດ້ອີ່ຫຍັງກະ ຄືນ້ຳອັດລົມນີ້ ທິດໜຶ່ງກິນບໍ່ຈອກໜຶ່ງ ບາງເທື່ອດາວເຮືອງກໍບໍ່ໄດ້ກິນຊ້ຳ. ຄືພວກກາເຟນີ້ກະຕັ້ງແຕ່ຖືພາມານີ້ ເວົ້າຕົງໆໂລດວ່າກິນສອງເທື່ອພີ່ນ້ອງ. ແຕ່ວ່າບ່າວໄກ່ເພິ່ນບໍ່ຮູ້ເນາະ ຖ້າເພິ່ນຮູ້ນະເພິ່ນຊິຮ້າຍພີ່ນ້ອງ. ຖ້າເພິ່ນເຫັນກາເຟນະ ເພິ່ນຈະແບບ ບໍ່ວ່າຊິເປັນກະແລັມ ຫຼືວ່າເປັນນ້ຳ ເພິ່ນລີບດູດໃຫ້ໝົດເລີຍພີ່ນ້ອງ ດູດໃຫ້ໝົດ. ເພິ່ນຢ້ານດາວເຮືອງກິນພີ່ນ້ອງ ເພິ່ນເປັນຫ່ວງລູກເພິ່ນ. ແລ້ວກະຄືໂຈມນັ້ນໂຈມນີ້ ປິດຮ້ານປິດຫຍັງກະບໍ່ໄດ້ສູ້ດອກພີ່ນ້ອງເອີຍ ບໍ່ໄດ້ສູ້ເຮັດສູ້ຫຍັງ. ສ່ວນຫຼາຍກະມີແຕ່ບ່າວໄກ່ ໜັກທີ່ບ່າວໄກ່ເລີຍ. ອັນຕັ້ງແຕ່ດາວເຮືອງຖືພາມານີ້ ເພິ່ນຈ່ອຍພີ່ນ້ອງເອີຍ ຈ່ອຍຍ້ອນວ່າຢາກຄືຄ້າຍໆແບບແພ້ທ້ອງແທນເມຍນີ້ ເພາະວ່າກ່ອນອັນທີ່ດາວເຮືອງຊິຖືພານະ ເພິ່ນກໍບໍ່ໄດ້ເປັນພີ່ນ້ອງ. ໜຶ່ງນະກິນເຂົ້າກໍບໍ່ຄ່ອຍແຊບ ເພິ່ນຈະເລືອກອາຫານພີ່ນ້ອງເອີຍ. ດາວເຮືອງຄືກັນ ສ່ວນຫຼາຍພວກສົ້ມຕຳອີ່ຫຍັງ ດາວເຮືອງບໍ່ໄດ້ສູ້ກິນ ແບບວ່າບໍ່ໄດ້ສູ້ກິນ ແບບວ່າຄ້າຍໆແບບບໍ່ໄດ້ກິນເລີຍນະ ບໍ່ສູ້ຢາກ ແລ້ວກໍບໍ່ຄິດຢາກ ແລ້ວກໍບໍ່ຢາກເລີຍ. ສ່ວນຫຼາຍຈະກິນເປັນພວກຂະໜົມ ພວກນົມ ຄ້າຍໆແບບເປັນອາຫານທີ່ແບບວ່າພວກຂອງຄາວນະ ຈະແບບ ຈະບໍ່ມັກປານໃດ. ຖ້າເປັນອາຫານແບບຂອງຫວານແດ່ ກິນໄດ້ພີ່ນ້ອງ ຂະໜອກຂະໜົມ ໂດຍສະເພາະພວກແບບພິດຊອກພິດຊາອີ່ຫຍັງນີ້ກິນໄດ້ ແຕ່ພວກຂາກອກຂາໄກ່ອີ່ຫຍັງແບບດາວເຮືອງບໍ່ມັກປານໃດພີ່ນ້ອງ. ແຕ່ຕອນທີ່ບໍ່ທັນໄດ້ຖືພາເນາະ ດາວເຮືອງກະກິນໄດ້ ມັກສຸດກະຄືອັນທອດຂາໄກ່ ແລ້ວກະພວກຕຳ ແລ້ວກະພວກເຂົ້າປຽກເຝີເນາະ ທີ່ອາດເປັນອາຫານໂປດເລີຍໂຕນີ້ນະ. ບັດນີ້ຖືພາມາແຫຼະ ສິ່ງທີ່ເຮົາເຄີຍມັກນະ ເຮົາບໍ່ມັກທຸກຢ່າງເລີຍ ແຕ່ສິ່ງທີ່ເຮົາບໍ່ກິນເນາະ ເຮົາກະກິນໄດ້ ແຕ່ກະສ່ວນຫຼາຍຊີ້ນນີ້ຊິກິນບໍ່ໄດ້ເລີຍ ແຕ່ເຮົາກະອົດເອົາພີ່ນ້ອງ ອົດກິນເນາະ ເພື່ອລູກເຮົາ. ສ່ວນຫຼາຍດາວເຮືອງຈະເລືອກກິນຕອນເຊົ້າ ຈະກິນຊີ້ນ ແຕ່ຕອນແລງນີ້ຈະກິນພວກເຂົ້າຈ້າວກັບແບບຂົ້ວຜອກຂົ້ວຜັກໄປ ແຕ່ກະໃສ່ຊີ້ນນຳກະໃສ່ບໍ່ຫຼາຍ ໃສ່ໜ້ອຍໜຶ່ງພີ່ນ້ອງຈ້າ. ໂອ້ຍ ພີ່ນ້ອງເອີຍ ໃກ້ຮອດມື້ແລ້ວກະ ທັງຕື່ນເຕັ້ນ ທັງດີໃຈ ທັງຢ້ານເຈັບ ທຸກຢ່າງເລີຍ ລວມຢູ່ເລີຍ. ເພາະວ່າຕອນນີ້ທ້ອງກະສວດແຮງ ໃຫຍ່ແຮງແລ້ວພີ່ນ້ອງຈ໋າ. ຝາກເປັນກຳລັງໃຈໃຫ້ດາວເຮືອງແດ່ເດີ. ພໍ້ກັນໃໝ່ຄລິບໜ້າເດີຈ້າພີ່ນ້ອງ. ບ່າວໄກ່ຕອນນີ້ເພິ່ນອອກໄປຊື້ນົມພີ່ນ້ອງ ເພິ່ນບໍ່ໄດ້ເຂົ້າມາ. ແມ່ເຖົ້າກໍໄປນອນແລ້ວພີ່ນ້ອງຈ໋າ. ພໍ້ກັນໃໝ່ຄລິບໜ້າເດີຈ້າ. ສະບາຍດີເໝິດສູ່ຜູ້ສູ່ຄົນ ນອນຫຼັບຝັນດີເດີຈ້າ.